ສະບາຍດີພີ່ນ້ອງ, ມື້ນີ້ກໍຄືວັນທີ 18 ເນາະ. ສາວແຍງກໍມາຫົດຜັກຢູ່ໜ້າບ້ານປົກກະຕິ, ກໍມີເລື່ອງເລົ່າມື້ນີ້ນະ. ເຫັນບໍ່ ແມ່ນຜູ້ເດີທີ່ວ່າເກັບຂີ້ເຫຍື້ອ ເກັບເບີໄມ້ແຫ້ງຢູ່ພຸ້ນຫັ້ນນະ, ຊິເລົ່າໃຫ້ຟັງ. ສາວແຍງກໍມາຫົດນ້ຳປົກກະຕິ ກ່ອນຊິເຂົ້າເຮືອນຄົວ ເຮັດນັ້ນເຮັດນີ້ນະພີ່ນ້ອງ. ແລ້ວກໍເຫັນພໍດີມີຜູ້ຊາຍຜູ້ນີ້ນະ ຄົນຂາວນີ້ແຫຼະ ຄົນເມການີ້ແຫຼະ ຍ່າງກາຍມາເນາະ. ເພິ່ນກໍຊິຍ່າງກາຍມາຫຼາຍມື້ແລ້ວແຫຼະ, ເພິ່ນລະເຫັນກອງເບີໄມ້ຢູ່ນີ້ຫັ້ນນະພີ່ນ້ອງ. ຫຼາຍຄົນກໍຊິຄາອົກຄາເຈີແຫຼະ. ແລ້ວເພິ່ນມາຖາມວ່າ ເຈົ້າຕ້ອງການຖິ້ມບໍ່ນີ້? ຂ້ອຍຖິ້ມ, ແຕ່ວ່າຂ້ອຍຈະຖິ້ມບາດດຽວບໍ່ໄດ້, ຂ້ອຍຕ້ອງຖິ້ມເທື່ອລະອັນ ເທື່ອລະຖົງຫັ້ນນະເນາະ, ເທື່ອລະຖົງລະຟຸ້ຍນີ້ນະ, ນີ້ກໍຄືລາວເຮັດນີ້ນະ. ຂ້ອຍວ່າ ມື້ນີ້ເຂົາມາເອົາຂີ້ເຫຍື້ອນະ, ເຈົ້າຕ້ອງການຖິ້ມອີກບໍ່ ວ່າຊີ້. ຂ້ອຍວ່າ ຂ້ອຍຖິ້ມເດ້, ຂ້ອຍມີຢູ່ນັ້ນແລ້ວ, ຂ້ອຍຖິ້ມຖັງໜຶ່ງແລ້ວມື້ນີ້, ຂ້ອຍບໍ່ສາມາດຖິ້ມຫຼາຍໆຖັງ, ຂ້ອຍຕ້ອງລໍຖ້າອາທິດໜຶ່ງລະໜ້ອຍໜຶ່ງ ໜ້ອຍໜຶ່ງ. ພໍດີຢູ່ຫຼັງບ້ານສາວແຍງລະມີຖັງໜຶ່ງອີກ ທີ່ລະລາວເກັບມາເກັບນີ້ແຫຼະ, ເກັບມາຍັດໆຢູ່ນີ້ແຫຼະ, ຖັງເຍີະໆ ພີ່ນ້ອງ. ຖັງເຍີະໂຕນີ້ ແຕ່ມັນບໍ່ແມ່ນຖັງເມືອງວໍນັດຄຣິກນີ້. ຖ້າບໍ່ແມ່ນຖັງເມືອງນີ້ລະ ເຂົາຈະບໍ່ເອົາໃຫ້. ສະນັ້ນເຮືອນໜຶ່ງສຳລັບແຕ່ຖັງໜຶ່ງເທົ່ານັ້ນເນາະ. ຕອນນີ້ສາວກໍໄວ້ຢູ່ຫຼັງບ້ານນັ້ນຕະຫຼອດຫັ້ນແຫຼະ. ພໍດີລາວແນມເຫັນ ລາວວ່າ ເຈົ້າຄືບໍ່ໃສ່ໂຕນີ້? ຖິ້ມແດ່ ມັນຈັ່ງໝົດໄວ. ເຮົາລະ ເຂົາບໍ່ເອົາ, ຂ້ອຍເຄີຍເຮັດແລ້ວ ຖິ້ມສອງເທື່ອນະ ເຂົາບໍ່ເອົາ. ນັ້ນລະ ໂອເຄ ຕ້ອງການໃຫ້ລາວຊ່ອຍບໍ່? ຂ້ອຍວ່າ ບໍ່ເປັນຫຍັງ ຂ້ອຍຖິ້ມເອງກໍໄດ້ ວ່າຊີ້ເນາະ. ສາວແຍງກໍຍັງຫົດນະ ຫົດຜັກໄປເລື້ອຍໆນີ້ແຫຼະ. ລາວກໍນັ້ນ ຫຼັງຈາກນັ້ນລາວກໍຂໍອະນຸຍາດວ່າ ຂ້ອຍຊ່ອຍເຈົ້າໄດ້ບໍ່ ວ່າຊີ້. ເຈົ້າໂອເຄບໍ່? ຂ້ອຍໂອເຄ. ວ່າຢ່າງໜ້ອຍກໍລາວເກັບເຂົ້າຖັງນີ້ເຮີ ບາງທີມັນກໍຊິແບບໜ້ອຍລົງຫັ້ນນະ. ວ່າຢ່າງໜ້ອຍເຮົາກໍຄ່ອຍ ເທື່ອໜ້າເຮົາຊິຖິ້ມ ເຮົາຄ່ອຍຖົກອອກມາຈາກຖັງນີ້ໄປໃສ່ຖັງໜຶ່ງອີກກໍໄດ້ຫັ້ນນະ, ຄວາມຄິດເຮົາເນາະ. ບໍ່ຢາກໃຫ້ມັນກອງຢູ່ນັ້ນໃຫ້ຄົນອື່ນເຫັນຫັ້ນນະ, ເພາະວ່າຢູ່ເມືອງເມການີ້ມັນບໍ່ຖືກຕ້ອງຢູ່ແລ້ວ ສຳລັບເມືອງນີ້, ບໍ່ວ່າເມືອງອື່ນກໍຢ່າ. ຖ້າເຮົາເຮັດແບບນີ້ ຖືວ່າພວກປະກັນໄພອີ່ຫຍັງ ຫຼືຄົນຂ້າງບ້ານນະ ເຂົາແບບຢ້ານບໍ່ປອດໄພ ຢ້ານໄຟໄໝ້ອີ່ຫຍັງຊີ້ ເຂົາຈະມາຟ້ອງເຮົາໄດ້ອີ່ຫຍັງປະມານນີ້ຫັ້ນແຫຼະພີ່ນ້ອງ. ອັນນີ້ກໍຄືເຄືອທີ່ວ່າຜັກຫຼ່ຽມສາວແຍງ, ສາວແຍງຫາກະຈົງເອົາແນວແລ້ວເນາະ, ເອົາແນວແລ້ວ ຫາກະເກັບແນວມື້ວານນີ້ແຫຼະ. ມື້ນີ້ກໍເຖິງເວລາທີ່ວ່າຈະຖິ້ມ, ແຕ່ວ່າຖັງຂີ້ເຫຍື້ອກໍເຕັມກ່ອນ. ສາວແຍງກໍຮື້ປານນີ້ແຫຼະ, ເພິ່ນກໍມາ ມາ ຮື້ ຮື້ໃຫ້ ຮື້ໃຫ້ຊີ້ນະ. ຫຼັງຈາກສາວແຍງຫົດຜັກແລ້ວນະ ເພິ່ນກໍບໍ່ໄດ້ລໍຖ້າລີລໍເລີຍ, ເພິ່ນກໍ ໂອເຄ ສາວແຍງ ໂອເຄ ເຈົ້າຢາກເກັບກໍເກັບໂລດ ຕາມໃຈເຈົ້າ ວ່າຊີ້ເນາະ. ເພິ່ນກໍຍັດແທ້ຍັດວ່າພີ່ນ້ອງ, ສາວແຍງກໍຫົວ ມື້ນີ້ຫົວລົງຫຼາຍເຕີບ ຂີ້ເຫຍື້ອສາວແຍງ. ເທື່ອມື້ນີ້ຖິ້ມໄປໄດ້ຢູ່ສາມ ເກືອບເກັບ ລາວເກັບເຂົ້າຖັງໄດ້ສາມຖັງ. ຖັງທີໜຶ່ງ ສາວແຍງເກັບມື້ວານນີ້ເນາະ, ເກັບມື້ວານ. ຖັງທີສອງນີ້ ຖັງທີ່ວ່າເຂົາບໍ່ເອົານັ້ນ ລາວກໍພະຍາຍາມຍັດຊື່ ລາວບໍ່ເອົາ ລາວກໍຊິລອງເບິ່ງຊີ້ເນາະ. ລາວກໍຖາມວ່າ ຈັກໂມງເຂົາຈະມາເອົາຂີ້ເຫຍື້ອ, ເຈົ້າຮູ້ບໍ່ວ່າແຕ່ລະອາທິດເຂົາມາເອົາຈັກໂມງ? ເຮົາກໍ ເຮົາບໍ່ຮູ້ ເຮົາບໍ່ໄດ້ເຝົ້າ. ອັນສ່ວນຫຼາຍຈະເປັນຕອນແລງ 1 ໂມງຫາ 3 ໂມງ ເຮົາກໍວ່າຈັ່ງຊີ້ເນາະ. ລາວກໍນັ່ງເກັບໄປມ້ຽນໄປ ລາວກໍມາ ເຮົາກໍເອົານ້ຳໃຫ້ລາວກິນເນາະ. ລາວກໍວ່າ ຂໍກິນນ້ຳແດ່ ລາວກໍໄດ້ ເຮົາກໍເອົານ້ຳໃຫ້ກິນ ເຫັນບໍ່? ລາວກໍເກັບແທ້ເກັບວ່າ ສາວແຍງວ່າຂີ້ເຫຍື້ອນີ້ ສາວແຍງອັນຄິດວ່າສາວແຍງຈະມ້ຽນປະມານຢູ່ 3 ເດືອນ 4 ເດືອນພຸ້ນຈັ່ງໝົດໄດ໋ ເຫັນບໍ່? ອີຕາເຈົ້າຂອງເຮືອນມັນຕັດລົງ ຄືສາວແຍງເຮັດຄລິບທີ່ຜ່ານມາຫັ້ນແຫຼະ. ພີ່ນ້ອງ ຄົນຢູ່ນີ້ຫັ້ນນະ ເຂົາເຫັນແລ້ວເຂົາແບບລຳຄານຫູລຳຄານຕາ ສາວແຍງກໍບໍ່ຮູ້. ໃນອີກໜຶ່ງແງ່ມຸມໜຶ່ງ ສາວແຍງກໍ ເອະ ມັນເປັນຄົນບໍ່ດີບໍ່? ມັນເປັນຄົນຢາກມາສອດແນມອີ່ຫຍັງບໍ່? ເຮົາກໍຄິດໄປຕ່າງໆນານາເນາະ. ແຕ່ມັນກໍອາດຈະເປັນໄປບໍ່ໄດ້ດອກຊີ້ນະ ວ່າລາວຊິມາມ້ຽນມາມັດອີ່ຫຍັງ ຢາກຈອບຢາກແນມ ຫຼືຄົນກິນຢາມ້າຢາເມົາບໍ່? ເຮົາກໍຄິດໄປເດ້ເນາະ. ສາວແຍງກໍຖ່າຍຄລິບເອົາໄວ້ຢູ່ວ່າມັນຊິເຮັດອີ່ຫຍັງ ອີ່ຫຍັງ ກໍຕິດຕາມເບິ່ງຢູ່ໄດ໋ພີ່ນ້ອງ. ກໍຕິດຕາມຢູ່ໄດ໋ ມັນຊິເຮັດຫຍັງແທ້ເນາະ ຊີ້ນະ ເຮົາຄິດຢູ່. ເຮົາບໍ່ເຄີຍຄິດວ່າຊິມີຄົນມາປ່ວນໄປ. ສຳລັບວ່າຢ່າງໜ້ອຍຄົນຂ້າງບ້ານ ຖ້າເຂົາລຳຄານເຮົານະ ເຂົາຈະໂທຟ້ອງ ເຂົາຈະຟ້ອງເນາະ. ຖ້າຂ້າບໍ່ມີອີ່ຫຍັງຄວາມປອດໄພກ່ຽວກັບເຂົາ ແລ້ວເຂົາຈະຟ້ອງໄດ໋ພີ່ນ້ອງ ຈະຟ້ອງໃຫ້ເຈົ້າໜ້າທີ່ຫັ້ນມາກວດອີ່ຫຍັງປະມານນີ້. ສາວແຍງກໍຄົ້ນຢູ່ໄດ໋ ວ່າຢ້ານມີຄົນຟ້ອງ ເພາະມັນກອງຢູ່ໜ້າບ້ານນີ້ແຫຼະເນາະ. ຟ້ອງເຮົາກໍບໍ່ກ່ຽວດອກ ເພາະເຮົາບໍ່ແມ່ນເຈົ້າຂອງເຮືອນ ເຮົາເປັນຄົນເຊົ່າຊື່ໆ. ເພາະຂ້ອຍກໍບໍ່ໄດ້ຕັດລົງ ເຈົ້າຂອງເຮືອນຕັດລົງຊື່ໆຊີ້ພີ່ນ້ອງ. ລະຫຼັງຈາກນັ້ນເພິ່ນກໍເກັບມ້ຽນຢ່າງດີເນາະ ເກັບມ້ຽນແລ້ວກໍໄດ້ສ່ຳໃດສ່ຳໜຶ່ງຫັ້ນແຫຼະ ກໍເຕັມໄປລະສອງຖັງ. ເພິ່ນກໍໄປວາງລຽນໄວ້ນັ້ນແຄມທາງຫັ້ນ ເພາະວ່າຕອນນີ້ກໍລົດກໍຍັງບໍ່ທັນມາເອົາເນາະ. ເພິ່ນກໍເວົ້ານັ້ນເວົ້ານີ້ໃຫ້ຟັງຫັ້ນແຫຼະເນາະ. ເພິ່ນກໍຖາມນັ້ນຖາມນີ້ ອັນທີ່ເຮົາປູກຕົ້ນໄມ້ຢູ່ໜ້າບ້ານຫັ້ນນະເນາະ. ເພິ່ນກໍຖາມວ່າ ເຮືອນເຈົ້າຢູ່ໄກຢູ່ພາກບໍ່? ເພາະວ່າເຮືອນລາວຢູ່ໄກພາກ ລາວກໍວ່າຊີ້ເນາະ. ວ່າລາວໄປໃສມາ ເຮົາກໍຖາມລາວເນາະ. ລາວກໍໄປຢູ່ຖົງສີດຳຢູ່ທາງຫຼັງ ແມ່ນຖົງລາວເນາະ ຖົງຂີ້ເຫຍື້ອຖົງລາວ. ເຮົາກໍບໍ່ຮູ້ວ່າແມ່ນຢູ່ທາງໃນຫັ້ນ. ລາວກໍລາວໄປນັ້ນໄປນີ້ມາ ລາວອັນເປັນສາສະໜາຄຣິດ ລາວໄປນັ້ນໄປນີ້ ລາວກໍເວົ້າ. ແຕ່ສາວແຍງກໍເດົາເອົາຊື່ໆເດີ ສາວແຍງບໍ່ເປັນຄົນບໍ່ໄດ້ຮູ້ພາສາອັງກິດ ແຕ່ວ່າເຂົາເວົ້າມາ ສາວແຍງກໍເດົາໄດ້ວ່າມັນແມ່ນເລື່ອງອີ່ຫຍັງອີ່ຫຍັງ ແຕ່ວ່າສາວແຍງຮູ້ລະອຽດ ສາວແຍງບໍ່ຮູ້ເນາະ. ລາວກໍເລີຍເອົາຖົງເງິນອອກມາໃຫ້ເບິ່ງ ກໍເປັນຮູບພະເຢຊູເຍີໆຢູ່ໃນຖົງລາວຫັ້ນແຫຼະ. ແລ້ວກໍລາວໄປນັ້ນໄປນີ້ມາ ລາວກໍອະທິບາຍໃຫ້ຟັງຊີ້ຫັ້ນແຫຼະເນາະ. ເຮົາກໍຟັງເລີຍ ເຮົາກໍອືໆເນາະໆໄປຊັ້ນແຫຼະ ຮູ້ແດ່ບໍ່ຮູ້ແດ່ຊັ້ນເນາະ. ລາວກໍຈະເລົ່າໃຫ້ຟັງ ລາວກໍຈະຖາມອັນນັ້ນອັນນີ້ ເຈົ້າມັກເມືອງນີ້ບໍ່ ຈັ່ງຊັ້ນຈັ່ງຊີ້. ຫຼັງຈາກນັ້ນບຶດໜຶ່ງກໍກ້ອຍຂີ້ເຫຍື້ອ ກໍອັນພວກຂີ້ເຫຍື້ອອັນນີ້ກໍມາເອົາເນາະ. ພວກທີ່ເກັບໄມ້ໂດຍສະເພາະນີ້ນະ ຂີ້ເຫຍື້ອໂຕອື່ນສອງຖັງນັ້ນເພິ່ນມາເອົາລະ. ໂຕນີ້ເພິ່ນລະບອກວ່າເພິ່ນບໍ່ເອົາເດີ ຖັງທີສອງເດີ ວ່າຊີ້ ທີ່ລາວເກັບມື້ກີ້ ເພິ່ນບໍ່ເອົາເດີວ່າຊັ້ນ. ແຕ່ລາວຈັກໄປເວົ້າແນວໃດນຳເຂົາ ເພິ່ນກໍໂອເຄ ເອົາເຮີຊະ ມື້ນີ້ນະສອງຖັງ. ສາວແຍງກໍເລີຍຖິ້ມໄປໃບໄມ້ນີ້ສອງຖັງເລີຍ ພີ່ນ້ອງເຫັນບໍ່? ຖັງນັ້ນເປັນຖັງເຍີທີ່ສາວແຍງບໍ່ເຄີຍໃສ່ຈັກເທື່ອ ເພາະວ່າໃສ່ແລ້ວເຂົາເຈົ້າບໍ່ເອົາ. ລາວກໍເລີຍອະທິບາຍວ່າ ເປັນຫຍັງເຂົາບໍ່ເອົາ ເຈົ້າຮູ້ບໍ່? ອັນນີ້ມັນບໍ່ແມ່ນຖັງເມືອງນີ້ ລາວວ່າຈັ່ງຊີ້. ໂຕນີ້ເຈົ້າເບິ່ງແມ່ ເຂົາຂຽນຢູ່ນີ້ວ່າ ຖັງນີ້ເປັນຖັງເມືອງໂອກແລນ ເມືອງອາດາມິດາພຸ້ນ ໂອກແລນພຸ້ນ. ລາວກໍເລີຍອະທິບາຍໃຫ້ສາວແຍງຟັງເນາະ. ສາວແຍງກໍເລີຍເຂົ້າໃຈວ່າເປັນຫຍັງເຂົາຄືບໍ່ເອົາຫັ້ນນະ ເພາະແຕ່ລະເຂດແຕ່ລະເມືອງມັນເຂົາຈະບໍ່ຄືກັນ ລາວກໍອະທິບາຍໃຫ້ຟັງເນາະ. ຫຼັງຈາກນັ້ນສາວແຍງກໍ ຂ້ອຍມີໄສ້ອົ່ວໃດ໋ ເຈົ້າກິນໄສ້ອົ່ວລາວບໍ່? ລາວວ່າ ໂຕນີ້ລາວຍັງອີ່ມຢູ່ ຂ້ອຍວ່າ ເຈົ້າໄປກິນໄປປີ້ງກິນຢູ່ເຮືອນເຈົ້າກໍໄດ້. ລາວ ໂອເຄ ລາວໄປກິນຢູ່ເຮືອນກໍໄດ້ ແຕ່ມັນຈະເຜັດໜ້ອຍໜຶ່ງເດີ. ລາວ ໂອເຄ ມັນຈະລອງກິນ. ສາວແຍງກໍເລີຍເອົາໄສ້ອົ່ວໃຫ້ລາວຖົງໜຶ່ງເນາະ ໃຫ້ລາວຊີມ ແລ້ວກໍຈະມີຂະໜົມອີ່ຫຍັງມາແຕ່ວັດຫັ້ນນະ. ຂ້ອຍລາວ ເຂົາມີຂະໜົມຫຼາຍໆ ຂ້ອຍເອົາມາແຕ່ວັດລາວເດີ ພໍດີເຈົ້າມັກກິນບໍ່? ໂອ້ ລາວມັກ ລາວມັກ ຈັ່ງຊີ້ເນາະ. ສາວແຍງກໍເລີຍເອົາຂະໜົມໃຫ້ລາວຖົງເຍີໜຶ່ງ. ອັນນີ້ກໍຄືນ້ຳໃຈເລັກໆນ້ອຍໆເນາະ ຈາກທີ່ເຂົາມາຊ່ອຍເຮົາ. ສາວແຍງກໍບໍ່ຮູ້ວ່າເຫດຜົນຂອງລາວມັນແມ່ນອີ່ຫຍັງ. ສາວແຍງຊິຖາມໄປ ລາວຊິຕອບມາ ສາວແຍງກໍຊິບໍ່ເຂົ້າໃຈຫຼາຍ ສາວແຍງກໍເລີຍບໍ່ໄດ້ຖາມຫຍັງ. ກໍມີແຕ່ລາວ ມື້ນີ້ລາວເກັບໃຫ້ໄດ້ສາມຖົງວ່າຊັ້ນຊະ. ສາມຖົງ. ຫຼັງຈາກທີ່ວ່າເຂົາມາເກັບຂີ້ເຫຍື້ອແລ້ວປຶບ ສາວແຍງກໍ ໂອເຄ ສາວແຍງຊິອອກໄປວຽກເດີ ວ່າຊີ້ ສາວແຍງຈະໄປສົ່ງເຄື່ອງຢູ່ໂພສອອບຟິດ. ຂອບໃຈຫຼາຍໆເດີ ວ່າຊີ້ ເຈົ້າມາຊ່ອຍຂ້ອຍ ວ່າຊີ້ ຂອບໃຈ. ລາວວ່າ ອັນມື້ໜ້າເຈົ້າຕ້ອງການບອກລາວໂລດ ວ່າຊີ້ນະ ລາວຈະມາຊ່ອຍ ລາວວ່າຊີ້. ລາວເຫັນຫຼາຍດຽວນີ້ ລາວຢາກໃຫ້ໄວໆ ກໍບໍ່ຮູ້ນຳລາວແຫຼະ. ຫຼັງຈາກນັ້ນລາວກໍ ໂອເຄ ບາຍ ວ່າຊີ້ ລາວກໍວ່າ ສາວແຍງກໍອອກໄປຝາກເຄື່ອງຢູ່ໂພສອອບຟິດ. ຫຼັງຈາກນັ້ນສາວແຍງກັບມາກໍຍັງເຫັນລາວເອົາຖັງຂີ້ເຫຍື້ອນີ້ໄປມ້ຽນໃຫ້ສາວແຍງຢູ່. ປ້າ ມື້ນີ້ສາວແຍງ ຂີ້ເຫຍື້ອສາວແຍງເກືອບໝົດເລີຍ. ລາວເຮັດແໜ້ນເດ້ພີ່ນ້ອງ ລາວຢຽບໃຫ້ແໜ້ນໆເລີຍຫັ້ນນະເນາະ. ມັນກໍເລີຍເກັບໄດ້ຫຼາຍທີ່ສຸດພີ່ນ້ອງ. ອັນນີ້ກໍຄືເລື່ອງລາວທີ່ດີຂອງມື້ນີ້ ກໍຊິບໍ່ມີອີ່ຫຍັງຮ້າຍແຮງເກີດຂຶ້ນ. ສາວແຍງສັງເກດວ່າລາວເປັນຄົນບໍ່ດີອີ່ຫຍັງບໍ່ຊັ້ນວ່າ ແຕ່ສາວແຍງກໍບໍ່ເຄີຍເຫັນວ່າເມືອງນີ້ທີ່ມີຄົນບໍ່ດີ ເລື່ອງຂີ້ລັກມັກຈົກ ບໍ່ມາສອດແນມອັນນັ້ນນີ້ ສາວແຍງກໍບໍ່ເຄີຍເຫັນຈັກເທື່ອ. ສາວແຍງຢູ່ນີ້ກໍເກືອບ 10 ປີເນາະ. ແຕ່ກໍມີຫຼາຍຄົນມາທັກທ້ວງຖາມຢູ່ວ່າ ຜັກເຮົາງາມເນາະ ອັນນີ້ນັ້ນນີ້ ເປັນກິນເນາະ ນັ້ນອັນນີ້ ມັກຖາມຢູ່. ຄົນເມກາເຂົາບໍ່ເຄີຍເຫັນເຮົາປູກຜັກແບບແປກໆ ອີ່ຫຍັງປະມານນີ້ ເຂົາກໍຈະຖາມເນາະ. ແລ້ວສາວແຍງມາເຮັດອັນນັ້ນນີ້ຢູ່ໜ້າບ້ານ ເຂົາກໍຈະຖາມ ເຮັດຕິກຕັອກທີ່ນັ້ນທີ່ນີ້ ເຂົາກໍຈະຖາມ ເຂົາບໍ່ເຄີຍເຫັນຫັ້ນນະ ເຂົາຈະຖາມເນາະ. ໂອ້ ມ່ວນນຳເຮົາ ເຮົາເຮັດຕິກຕັອກຢູ່ໜ້າບ້ານ ແລ້ວເຂົາກໍຈະມ່ວນນຳເຮົາ ວ່າຊີ້ນະ. ເຂົາກໍຈະຍິ້ມເຊີມາປາກທັກທ້ວງເຮົາວ່າຄົນ ເພາະເຮົາຢູ່ແຄມທາງເດ້ ຄົນກໍຈະເລາະຍ້າຍໄປຍ້າຍມາຫຼາຍຄົນ ເພາະເຮືອນສາວແຍງຢູ່ແປະພາກເນາະ ພາກກໍພາກເຍີພາກງາມ ຄົນຈະມານັ່ງຫຼິ້ນນັ່ງກິນອີ່ຫຍັງຢູ່ພາກນີ້ແຫຼະ ລະມີຫຼາຍຄົນເນາະ. ມື້ນີ້ກໍມີພວກລາວນີ້ມາຊ່ອຍພີ່ນ້ອງ. ສາວແຍງກໍຖາມວ່າ ເຮືອນເຈົ້າຢູ່ນັ້ນຢູ່ນີ້ບໍ່ ນັ້ນ ລາວກໍເລົ່າໃຫ້ຟັງວ່າ ໂອ້ ລາວມີລູກ ຕອນລູກຊາຍໃຫຍ່ແລ້ວ ເທົ່ານັ້ນເທົ່ານີ້ຄົນ ລາວກໍຈະບອກໃຫ້ ແມ່ລາວນັ້ນເສຍຊີວິດແລ້ວ ໂນ່ນນັ້ນໂນ່ນນີ້ ລາວກໍເລົ່າໃຫ້ຟັງຫັ້ນແຫຼະ. ສາວແຍງກໍເຂົ້າໃຈໄປເລັກໆນ້ອຍໆຫັ້ນແຫຼະ ຕາມພາສາຄົນ ຟູດຟິດຟໍໄຟຫັ້ນແຫຼະພີ່ນ້ອງ. ອັນນີ້ກໍຄືວ່າສາວແຍງກໍເລີຍຫຼອດໄປຫຼາຍ ເບີດວຽກໄປຫຼາຍເຕີບ ມັນຮົ່ວຫຼາຍຖັງ. ທຳມະດາຖັງໜຶ່ງຕ້ອງຖິ້ມທິດໜຶ່ງແມ່ນບໍ່? ມື້ນີ້ສາວແຍງຫຼອດໄປ ປ້າ ພີ່ນ້ອງ ເວົ້າເວີບ ເພາະວ່າຖັງນີ້ເປັນຖັງເຍີ ລາວພັດຢຽບແໜ້ນອີກຫັ້ນນະພີ່ນ້ອງ. ອັນນີ້ກໍຄືແບບວ່າ ເລື່ອງຄວາມທີ່ວ່າເຂົາຢ້ານບໍ່ປອດໄພບໍ່ ຢ້ານໄຟໄໝ້ບໍ່ ອີ່ຫຍັງປະມານນີ້ ສາວແຍງກໍບໍ່ຮູ້. ແຕ່ກໍດີທີ່ວ່າເຂົາບໍ່ໄດ້ໂທຟ້ອງອັນນັ້ນອັນນີ້ ມັນກໍຊິເປັນເລື່ອງໃຫ້ເຮົາເສຍເວລາຊີ້ເນາະ. ສາວແຍງກໍຈະໄດ້ໂທເຈົ້າຂອງເຮືອນມາອີກ. ບາງຄັ້ງເຈົ້າຂອງເຮືອນລາວບໍ່ຢູ່ເດ້ ລາວໄປຂະເໝນເດ້. ເຈົ້າຂອງເຮືອນເປັນຄົນຂະເໝນເດ້ ລາວຈະທ່ຽວເດ້ເນາະ. ເຫັນບໍ່ ຊ່ວງນີ້ລາວມາຕັດໄມ້ຕັດຫຍັງລົງວັນນີ້ນະ ລາວແມ່ນວ່າລາວມາຫັ້ນນະ. ມື້ວານນີ້ສາວແຍງ ລາວກໍຊິມາຕັດທາງຫຼັງອີກ ສາວແຍງວ່າຢຸດ ບໍ່ໃຫ້ຕັດເດັດຂາດ. ສາວແຍງເວົ້າແຂງກະດ້າງສະເດັດເລີຍວ່າ ເຈົ້າບໍ່ຕ້ອງຕັດ ເຈົ້າຕັດແລ້ວເຈົ້າບໍ່ມ້ຽນ ຂ້ອຍຊິຕັດເອງເທື່ອລະໜ້ອຍ ອາທິດໜຶ່ງຕັດໜ້ອຍໜຶ່ງ ຕັດໜ້ອຍໜຶ່ງ ຕັດແຕ່ພໍເຕັມຖັງຫັ້ນຊື່ໆ. ສາວແຍງເວົ້າເທົ່ານີ້ ລາວເດັດຂາດ ແລ້ວລາວກໍເລີຍບໍ່ຕັດເນາະ. ໃຫ້ຂ້ອຍເກັບທາງໜ້ານີ້ເໝິດກ່ອນ ຄັນເຈົ້າເຮັດແບບນີ້ນະ ອັນນັ້ນແຫຼະ ອິນຊູຣັນຈະມາຮ້າຍເຈົ້າ ກໍຍ້ອນເຈົ້າມາກອງໄວ້ແບບນີ້ແຫຼະ. ຄັນຂ້ອຍຮົກຢູ່ທາງຫຼັງນີ້ ຂ້ອຍຖິ້ມເທື່ອໜ້ອຍນີ້ ໂອເຄ. ກໍເລີຍເຄລຍກັນຮູ້ເລື່ອງຊະ. ມື້ນີ້ລະມີຄົນມາຊ່ອຍ ຢູ່ໆກໍມີຄົນມາຊ່ອຍແບບນີ້ເນາະ. ຄືເຂົາຊິເຫັນກອງເຍີພຸ້ນ ແລ້ວເຂົາຊິເຫັນຄວາມບໍ່ປອດໄພ ແລ້ວເຂົາຢ້ານມັນມີອັກຄີໄພເກີດຂຶ້ນບໍ. ມັນເປັນແບບນັ້ນ ຖ້າຕາມສາວແຍງຄິດນະ ເພິ່ນກໍເລີຍຊ່ອຍໂດຍຄວາມທີ່ວ່າຊ່ອຍຟຣີຊື່ໆ. ສາວແຍງກໍຖາມວ່າ ບໍ່ ຂ້ອຍຊ່ອຍເອງດອກ ເຮົາຖາມວ່າ ເຈົ້າຊ່ອຍຂ້ອຍຊິເອົາເງິນເທົ່າໃດ ບໍ່ ຂ້ອຍຊ່ອຍຟຣີ ຊ່ອຍຟຣີ ລາວວ່າຈັ່ງຊີ້ນະ. ໂອເຄ ກໍເລີຍຟຣີໄປ ກໍເລີຍເອົາອາຫານໃຫ້ລາວຊີມຊື່ໆ. ເລື່ອງທີ່ມັນເປັນມາກໍເລີຍເປັນແນວນັ້ນເນາະພີ່ນ້ອງເນາະ. ລອດໄປຊະມື້ນີ້ນະ.